ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າພີ່ນ້ອງ. ບ່າວເຕ້ກໍເຮັດນຳສີພີ່ນ້ອງ. ໃຊ້ເງິນໃຊ້ທອງ ໃຊ້ເງິນໃຊ້ທອງ. ໂອເຄແລ້ວບໍ່? ໜາວ. ໄຫທອງເຮົາໂອເຄແລ້ວບໍ່? ເອີ. ໂອເຄແລ້ວເນາະ. ໄຫທອງເຮົາໂອເຄແລ້ວ ໄຫເງິນເຮົາເດ້? ໂອເຄແລ້ວ. ໂຕນີ້ເປັນສີແບບໝົດ ສີທອງມັນແພງ. ງາມ ທອງແທ້. ໜາວເນາະ. ໜາວ. ໄຫເງິນໄຫທອງ. ໜາວ 6 ໂມງເຊົ້າພີ່ນ້ອງເອີຍ ແດດກຳລັງຂຶ້ນ 6 ໂມງເຊົ້າ. ໂອ້ຍ ພີ່ນ້ອງເອີຍ ຜັກກາດຕົດອ້ນນີ້ກັນເນາະ ຜັກກາດຫີນພີ່ນ້ອງເອີຍ. ເປັນກໍພໍແຕ່ສ່ຳນີ້ພີ່ນ້ອງ ມີແຕ່ຊິນະ ເກັບພີ່ນ້ອງເອີຍ ເກັບອອກເລີຍ ຊິມາຫວ່ານໃໝ່ພີ່ນ້ອງເອີຍ. ຜັກຫອມເຮົາກະ ຜັກຫອມປ້ອມນີ້ງາມຂະໜາດເລີຍພີ່ນ້ອງເອີຍ ຫອມປ້ອມ ພໍໄດ້ເກັບກິນພີ່ນ້ອງ ພໍບໍ່ໄດ້ຊື້ໝູ່ເນາະພີ່ນ້ອງເນາະ. ໂອ້ ອອກດອກເລີຍພີ່ນ້ອງ ທາງນີ້ ຫອມເລີຍນີ້ພີ່ນ້ອງເອີຍ ຫອມບົວນີ້ອອກດອກແລ້ວກົກນີ້. ຜັກອີ່ຕູກໍກຳລັງງາມພີ່ນ້ອງ ກຳລັງງາມ ຜັກອີ່ຕູພີ່ນ້ອງ. ໜາວ ຍາມເຊົ້າໆ ພີ່ນ້ອງເອີຍ. ຈັກອົງສາມື້ນີ້ ຍັງບໍ່ໄດ້ເຂົ້າໄປເບິ່ງເລີຍ ເລີຍຊິເຂົ້າໄປເບິ່ງກ່ອນວ່າຈັກອົງສາ ມັນຄືໜາວແທ້ມື້ນີ້. ໜາວແລ້ວ. ແລ້ວແຫຼະ. ແລ້ວ ອາບນ້ຳທອງ ເງິນທອງໝົດ. ມື້ນີ້ໜາວກວ່າວານນີ້ແຫຼະເນາະ ເນາະ ວານຍັງບໍ່ໄດ້ໜາວສ່ຳນີ້ຊ້ຳ. ຊິໄປເບິ່ງຈັກອົງສາ. ບ່າວເຕ້ເພິ່ນກະແລ້ວແຫຼະພີ່ນ້ອງ ອັນນີ້ ສີດແລ້ວແລ້ວ ຄູ່ເງິນຄູ່ຄຳນີ້ພີ່ນ້ອງເອີຍ. ໜາວພີ່ນ້ອງ 15 ອົງສາ. ບ່າວເຕ້ເພິ່ນຕົວະໝູ່ພີ່ນ້ອງເອີຍ ເພິ່ນສີດແລ້ວເພິ່ນໄປຕົວະໝູ່ວ່າ ສູວ່າ ກູໄປຂຸດກະປູວ່າ ກູໂລດໄດ້ຄຳວ່າ. ເຂົາພັດເລືອດໄປເຫັນມືເພິ່ນມີສີ ອ້າວ ເຕ້ ມືຄືມີສີຊະວະ. ຕົວະໝູ່ ຕົວະບໍ່ຄື. ໄອ້ຕົວະ ໄດ້ແທ້ຄຳ ໄດ້ແທ້. ດອກເຂົາ. ອັນນີ້ຫາໄມ້ເປັນຫີນເຮົາເຮີ້ຍ. ໄມ້ຫີນ ໄມ້ກາຍເປັນຫີນ. ຍາມເຊົ້າອາກາດໜາວມາກພີ່ນ້ອງເອີຍ ຍັງບໍ່ເຫັນໃຜລຸກເລີຍ. ອາກາດເຢັນ. ໜາວແຮງເນາະເຮີ້ຍເນາະ. ສວຍ. ໜາວແຮງ. ມື້ນີ້ກະອົນກັບບ່າວເຕ້ຫັ້ນ ຊິໄປອັນຢາຍຊອງໃຫ້ມັນແລ້ວເນາະພີ່ນ້ອງເນາະ ຊິເອົາຊອງໄປໃຫ້ສາວນາງພາແຊບ ແລ້ວກະເອົາຊອງໄປໃຫ້ອັນ ອາອຶ່ງພີ່ນ້ອງເອີຍ ອາອຶ່ງຢູ່ແກ້ງກະເບົາພຸ້ນແຫຼະພີ່ນ້ອງເອີຍ. ໂທຫາເພິ່ນແລ້ວວານນີ້ ເພິ່ນວ່າ ອັນຄັນເຈົ້າມາລະຊິເກັບຫົວຊິງໄຄໃຫ້ ເພິ່ນວ່າ ຫົວຊິງໄຄຫຼາຍໆ ມາເອົາເດີ ເພິ່ນວ່າ. ພໍດີອັນເພິ່ນໃຫ້ເຮົາ ເຮົາເອົາຫົວຊິງໄຄແລ້ວກໍໄປອັນນັ້ນເລີຍພີ່ນ້ອງເອີຍ ໄປຢາຍອັນຊອງເພິ່ນເລີຍ. ທີແລກຊິໄປຢາຍຊອງເນາະ ໄປຢາຍຊອງໃຫ້ເພິ່ນ ຄັນວ່າຈະມາກໍພໍດີເລີຍ ຂ້ອຍຊິລົງຫົວຊິງໄຄໃຫ້ ເພິ່ນວ່າ. ໄປຫັ້ນແຫຼະພີ່ນ້ອງ ມັນຈຶ່ງຄືເນາະພີ່ນ້ອງ ໄກກະໄປໃຫ້ຮອດໃຫ້ເຖິງກັນພີ່ນ້ອງເອີຍ ບໍ່ໃຫ້ປະບໍ່ໃຫ້ຖິ້ມພີ່ນ້ອງເອີຍ. ໜາວ. ຮຽບຮ້ອຍ. ກະຊິໄດ້ເຂົ້າຢູ່ສະຫວັນມື້ນີ້ ຢາກເຂົ້າໄປອັນນັ້ນແດ່ ໃຫ້ຊ່າງລີນຳພີ່ນ້ອງເອີຍ ຊ່າງລີກະຮອດພີ່ນ້ອງເອີຍ ເອົາຊອງໄປໃຫ້ເພິ່ນແດ່. ແຕ່ວ່າເຮົາຮອດເຖິງເພິ່ນເນາະ ເພິ່ນມາໄດ້ກະມາ ເພິ່ນມາບໍ່ໄດ້ແລ້ວກະຢ່າເນາະພີ່ນ້ອງເນາະ. ໄປບ້ານແກ້ງກະເບົາ ສັດລົງເລີຍ ເອົາເລີຍ. ເອີ ໄປຢາຍໃຫ້ມັນແລ້ວຊະເຮີ້ຍ ວ່າຊິໄປຫາຕູ້ຊັກຜ້າມາກ່ອນ ແລ້ວກໍລ້າງຕູ້ຊັກຜ້າ. ຍັງຫຼາຍຢູ່ ຂອງຂ້ອຍຍັງຢູ່ສວນ. ເອີ ໄປຢາຍຊອງເຈົ້າໃຫ້ມັນແລ້ວຊະ ມື້ນີ້ກໍວັນທີ 23 ແມ່ນບໍ່? ມື້ກະດອງອັນນັ້ນ ມື້ອື່ນກໍ 24 ກະດອງເອື້ອຍເຈົ້າ. ປ້າ. ເຈົ້າ ຄັນເຈົ້າບໍ່ມີວຽກມື້ອື່ນ ໃຫ້ເຈົ້າອັນໄປເດີ ໄປຊ່ອຍວຽກຂ້ອຍນະ ຊິແພັກຖ້ວຍແພັກບ່ວງໄວ້ປະມານນີ້ຫະ ມື້ອື່ນນີ້ຫະ ຊິຕຽມໄວ້. ໂອ້ຍ ໜາວ. ໂຕນີ້ເນາະ ຊື້ສີກ່ອງມາສີດ ມັນຂີ້ລ້າຍ ມັນຮອຍຈອດຮອຍຫຍັງ. ໂຕໃດ? ອັນນີ້ ອັນໂຕເຫຼັກ ເຊື່ອມເຫຼັກຫຍັງອັນນີ້. ຢ່າມັນທາງຫຼັງເຮີ ທາງໜ້າງາມແມ່ຢາ. ອະນາຄົດເນາະ. ເອົາໄວ້ອະນາຄົດຊະ. ແລ້ວເຮືອນຊານ ຕຽມພີ່ນ້ອງເອີຍ ມີແຕ່ໃຫ້ບ່າວຕູນເພິ່ນລຸກກ່ອນເນາະ ບ່າວຕູນເພິ່ນຕື່ນແລ້ວກໍຊິຫາມຕຽງໂຕນີ້ພີ່ນ້ອງ ມາໄວ້ທາງຫຼັງພີ່ນ້ອງເອີຍ. ເພາະວ່າມ້ຽນມັນເປັນຫຍັງ ເວລາເຮັດຄົວກິນກໍມ້ຽນລຸ່ມໄດ້ ບໍ່ເປັນຫຍັງ ຫຼືວ່າປົງຢູ່ນີ້. ບໍ່ ໄວ້ຢູ່ເທິງນີ້ແຫຼະ. ມັນຕັນທາງໄດ໋ ມັນຫຼາຍໂພດເລີຍນີ້ນະ. ມັນຕັນເນາະ. ເອົາໝ່ອງນີ້ກໍໄດ້ນີ້ ປົງນີ້ກໍໄດ້ນີ້. ອັນນີ້ກໍ ຕຽງໂຕນີ້ກໍເອົາເຂົ້າຜາ ເອົາເຂົ້າຜາມັນນະຕຽງ. ເຂົ້າຜາ ແລ້ວມັນໄດ້ ມັນຕັນທາງໄດ໋ ເຮົາຕ້ອງຫາມັນປົງ ປົງ. ຕຽງໂຕນີ້ເອົາເຂົ້າຜາໂຕນັ້ນ ເບິ່ງກ່ອນ. ປົງນີ້ກໍໄດ້ນີ້ ເຮັດກິນແບບຊອຍຊີ້ນຊອຍຜັກກັນ ມັນກໍ ບໍ່ ຊອຍເທິງພີ້ແຫຼະ. ຄວາມໝາຍບໍ່ແມ່ນຫຍັງດອກ ຢາກລ້າງຖ້ວຍລ້າງບ່ວງອະ ເອົາຂຶ້ນໄວ້ໃນຕຽງຫັ້ນ ແລ້ວເຮົາກໍຫຍັບອອກ ແລ້ວກະຫຼອກກະໂຫຼ ແລ້ວກໍເກັບອອກເຮີ້ຍ ເກັບອອກໄດ໋. ກະຫຼອກກະໂຫຼມາເກັບໄວ້ແຄມຫົວຊະກ່ອນ ແລ້ວງານລາວຈຶ່ງຊິເກັບເຂົ້າໄວ້ໃນກໍເກັບ. ເອົາໃນແຫຼະ ເຮັດຊິງ ຢ້ານມັນແຕກ ຢ້ານມັນ ຕຽມແລ້ວພີ່ນ້ອງເອີຍ ວັນນີ້ວັນທີ 23 ອີກຈັກມື້ ອີກ 5 ມື້ເນາະ. ແມ່ນ ຕື່ນເຕັ້ນນ້ອງ. ອີກ 5 ວັນໜຶ່ງພີ່ນ້ອງເອີຍ ຕື່ນເຕັ້ນ ໃຈເຕັ້ນຕຸ່ມໆຕ່ອມໆ. ແຕ່ລະມື້ກໍພະຍາຍາມຕື່ນແຕ່ເຊົ້າ ລຸກມາມັນຈະໄດ້ເຮັດໄດ້ຫຼາຍຢ່າງນະ. ສະແປງນອນກະຂ້ອຍເດ້ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ໄປໄກ ຢູ່ໃກ້ໆນີ້ແຫຼະ. ໂຢ ຄົນເຄີຍຢູ່ນຳກັນເນາະ ຕື່ນມາກໍເຫັນໜ້າກັນໂລດ ໄຂຕູ້ໃສ່ກໍເອີ້ນຫາກັນຫັ້ນນະ ມັນຈຸກັນ. ມັນຈຸກັນ ພໍໄດ້ເຫັນ ຕື່ນມາກໍເວົ້າກັນໂລດນະ. ຢູ່ແຈພຸ້ນ ຢູ່ແຈໜຶ່ງ ຢ່າແລ້ວວ່າ. ຍາມເຊົ້າພີ່ນ້ອງເອີຍ ບັນຍາກາດເຊໂນພີ່ນ້ອງ ຍາມເຊົ້າພີ່ນ້ອງເອີຍ. ຈັກໃຜຊິມາເປັນໝູ່ເນາະ ຢູ່ທາງຂ້າງ. ຈັກໃຜຊິໄດ້ມາເປັນໝູ່ທາງຂ້າງນີ້ພີ່ນ້ອງນີ້. ເປັນໝູ່ ຈ່າວຂາຍແຕ່ດົນລະດິນນີ້ພີ່ນ້ອງເອີຍ. ເພິ່ນຕອນ ຊອກແກ້ວບໍ່ເຮີ້ຍ. ຈັກໃຜຊິໄດ້ຢູ່ ສາທຸແຫຼະພີ່ນ້ອງເອີຍ ໃຫ້ເພິ່ນໄດ້ມາຢູ່ນຳກັນ. ກໍໄດ້ຍິນໄດ້ ລາວເວົ້າຢູ່ໄດ໋ ອັນດອງ ເພິ່ນວ່າຊິມາເຮັດເຮືອນໃສ່ບໍ່ ຫຼືວ່າຄັນບໍ່ໄດ້ຂາຍກໍເຮັດໃສ່ເຮືອນໃສ່ເອງວ່າ. ລົງເອິນຫັ້ນໃດ໋. ລົງເອິນ. ບໍ່ໄດ້ຂາຍ ລາວຊິເຮັດເຮືອນໃສ່. ຄັນບໍ່ໄດ້ຂາຍຕາມທີ່ເປົ້າຂອງລາວ ເພາະວ່າລາວຊື້ກໍສ່ຳນີ້ລະວ່າ ລາວຢາກເອົາຕໍ່ທຶນນະ ແຕ່ມັນບໍ່ໄດ້ຕໍ່ທຶນ ລາວກໍບໍ່ຂາຍ. ແຕ່ລາວຊິເຮັດເຮືອນໃສ່ເອງ. ລາວວ່າອະນາຄົດເນາະ ດິນມັນເຕັມແລ້ວ ແຕ່ໜ້ອຍກໍມີໝູ່ມີຄູ່ມັນຢູ່. ຕະກີ້ກໍມີແຕ່ພໍ່ຕາວັນເນາະ ຫຼັງດຽວ. ເອົາ ລາໄປກ່ອນພີ່ນ້ອງ ຄລິບນີ້ພີ່ນ້ອງ. ລາໄປກ່ອນພີ່ນ້ອງ ສະບາຍດີ ເຈີກັນຄລິບໜ້າພີ່ນ້ອງ.